ພະຍັນຊະນະຄວບ ຫຼື ອັກສອນຄວບໃນພາສາລາວມີສາມຕົວ. ພະຍັນຊະນະຄວບແມ່ນຫຍັງ? ພະຍັນຊະນະຄວບແມ່ນພະຍັນຊະນະສອງຕົວຢູ່ນຳກັນ ເຊິ່ງອອກສຽງສອງຕົວນັ້ນສະເໝີກັນ. ແມ່ນພະຍັນຊະນະຕົ້ນພະຍາງສອງຕົວທີ່ອາໄສສະຫຼະຕົວດຽວ, ເຊິ່ງຕ້ອງອ່ານອອກສຽງພະຍັນຊະນະສອງຕົວນັ້ນພ້ອມກັນ ຫຼື ອ່ານໃຫ້ໄວເປັນສຽງດຽວກັນ. ພະຍັນຊະນະຄວບໃນພາສາລາວມີຢູ່ສາມຕົວ ຄື ຕົວ ບ, ຕົວ ຣ ແລະ ຕົວ ຣ. ຕົວ ບ ໃນພາສາລາວ ຕົວ ບ ສາມາດໃຊ້ຄວບກັບພະຍັນຊະນະເຄົ້າເກືອບທຸກຕົວ. ກ ກັບ ບ ຄວບກັນ ເຊັ່ນໃນຄຳວ່າ ກົວ, ແກວ່ງ, ກວຍ, ກວງ, ກວ້າງ, ກວາດ. ຂ ກັບ ວ ຄວບກັນ ເຊັ່ນໃນຄຳວ່າ ຂົວ, ແຂວງ, ແຂວນ, ຄວາຍ, ຂວັນ. ຄ ກັບ ວ ຄວບກັນ ເຊັ່ນໃນຄຳວ່າ ຄວາຍ, ຄົ້ນຄວ້າ, ແຄວ້ນ, ຄວາມ. ງ ກັບ ວ ຄວບກັນ ເຊັ່ນໃນຄຳວ່າ ງວກ, ງົມງວາຍ. ຈ ກັບ ວ ຄວບກັນ ເຊັ່ນໃນຄຳວ່າ ຈວາດ, ຈ້ວຍກ້ວຍ. ສ ກັບ ບ ຄວບກັນ ເຊັ່ນໃນຄຳວ່າ ສວາຍ, ສວ່າງ. ຊ ກັບ ວ ຄວບກັນ ເຊັ່ນໃນຄຳວ່າ ຊວາດ, ຊວດຫູເມືອ. ຍ ກັບ ວ ຄວບກັນ ເຊັ່ນໃນຄຳວ່າ ແຕກຍົວຍົວ, ຍວຍຍວຍ. ລ ກັບ ວ ຄວບກັນ ເຊັ່ນໃນຄຳວ່າ ພົດ, ດວາງດວາງ. ຕ ກັບ ວ ຄວບກັນ ເຊັ່ນໃນຄຳວ່າ ຊັ້ນຕົວ, ກະຕວາຍກະຕວາຍ. ຖ ກັບ ວ ຄວບກັນ ເຊັ່ນໃນຄຳວ່າ ຖວາຍ. ທ ກັບ ວ ຄວບກັນ ເຊັ່ນໃນຄຳວ່າ ຄຳຖ້ວຍ, ທວານ. ຍ ກັບ ວ ຄວບກັນ ເຊັ່ນໃນຄຳວ່າ ລາງຂາມ, ຢາງຂາມ. ດ ກັບ ວ ຄວບກັນ ເຊັ່ນໃນຄຳວ່າ ດວາດ. ອ ກັບ ວ ຄວບກັນ ເຊັ່ນໃນຄຳວ່າ ອວາຍໜ້າ. ຮ ກັບ ວ ຄວບກັນ ເຊັ່ນໃນຄຳວ່າ ຫ້ວຍໄຂ່, ເຮຍຫ້ວຍ, ຮວານຮວານ, ຮົວ. ຫ ກັບ ວ ຄວບກັນ ເຊັ່ນໃນຄຳວ່າ ຫົນຫວຍ, ເມືອງເຫ. ງ ກັບ ວ ຄວບກັນ ເຊັ່ນ ແຫວນ. ຕົວ ຣ ໃນພາສາລາວ ຕົວ ຣ ໃຊ້ຄວບມີບາງຕົວເທົ່ານັ້ນ, ເຊິ່ງສ່ວນຫຼາຍເປັນຄຳທີ່ຢືມ ຫຼື ທັບສັບມາຈາກພາສາຕ່າງປະເທດ, ເຊິ່ງຍົກເວັ້ນພາສາບາລີສັນສະກິດ. ຄ ກັບ ຣ ຄວບກັນ ເຊັ່ນໃນຄຳວ່າ ຄລີນິກ, ຄລາສສິກ. ປ ກັບ ຣ ຄວບກັນ ເຊັ່ນໃນຄຳວ່າ ປລາສຕິກ. ພ ກັບ ຣ ຄວບກັນ ເຊັ່ນໃນຄຳວ່າ ພລາຊາ. ຕົວ ຣ ໃນພາສາລາວ ຕົວ ຣ ໃຊ້ຄວບມີບາງຕົວເທົ່ານັ້ນ, ເຊິ່ງສ່ວນຫຼາຍແມ່ນຄຳທີ່ຢືມ ຫຼື ທັບສັບມາຈາກພາສາຕ່າງປະເທດ, ແຕ່ຍົກເວັ້ນພາສາບາລີສັນສະກິດ ເຊິ່ງເປັນເຄົ້າພາສາລາວ ແລະ ຜັນປ່ຽນມາເປັນຄຳລາວແລ້ວ. ກ ກັບ ຣ ຄວບກັນ ເຊັ່ນໃນຄຳວ່າ ກິໂລກຣາມ, ກຣາມ. ຜ ກັບ ຣ ຄວບກັນ ເຊັ່ນໃນຄຳວ່າ ຝຣັ່ງ ຫຼື ປະເທດຝຣັ່ງ. ຕ ກັບ ຣ ຄວບກັນ ເຊັ່ນໃນຄຳວ່າ ເອເລັກໂຕຣນິກ. ຝາກກົດຕິດຕາມຄູເພັດ ສຳລັບຄລິບນີ້ ຂໍຂອບໃຈ.